ອມ Acer ກັບການປ່ຽນຈໍ Full HD ເຮົາຈະເຫັນຕັ້ງແຕ່ທີແລກນັ້ນກໍຄືຈໍມັນມີອາການຈໍລາຍ. ຫຼັງຈາກທີ່ກ່ອນໜ້ານັ້ນລູກຄ້າໄດ້ທຳການສອບຖາມເຮົາເຂົ້າມາ ແລ້ວກໍແຈ້ງລາຄາໄປ, ນີ້ເພິ່ນກໍໄດ້ນຳເຄື່ອງເຂົ້າມາເນາະ ເປັນຄອມ Acer. ເຮົາຈະຕ້ອງໄດ້ໄຂຝາເພື່ອທຳການເອົາແບັດເຕີຣີອອກມາ. ກໍມີຫຼາຍເຄສເນາະທີ່ລູກຄ້າທຳການປ່ຽນເອງ. ແຕ່ສິ່ງທີ່ໜັກໄປກວ່ານັ້ນກໍຄືຄອມເກີດອາການຊັອດ. ສາເຫດກໍເກີດຈາກວ່າຕົວແບັດເຕີຣີນັ້ນບໍ່ໄດ້ເອົາອອກ. ຈາກທີ່ແລ້ວເບັດເສັດ ເຮົາກໍຈະຕ້ອງເອົາຕົວຂອບຂອງໂຄງຈໍອອກ ທີ່ຈະນຳເອົາຕົວຂອງຈໍ Acer ນັ້ນອອກມາ ແລະ ທຳການປ່ຽນໃໝ່. ແລະ ນີ້ກໍຄືຕົວຈໍຂອງລູກຄ້າເນາະ. ຂອງລູກຄ້າກໍຈະເປັນຈໍ Full HD ເນາະ. ເຮົາກໍໄດ້ແຈ້ງໄປມີຢູ່ສອງລາຄາ ກໍຈະມີ HD ທຳມະດາ ແລ້ວກໍ Full HD. ນີ້ຄືຈໍໃໝ່ຂອງເຮົາທີ່ທຳການປະກອບເຂົ້າ ແລ້ວກໍຕ້ອງທົດລອງກ່ອນ. ຈໍນັ້ນສາມາດສະແດງຜົນໃຊ້ງານໄດ້ປົກກະຕິ. ສິ່ງທີ່ມັນສະແດງຜົນອອກມາກໍຄືບໍ່ມີຮາດດິສເນາະ. ນັ້ນແລ້ວມັນຈະບໍ່ສາມາດທີ່ຈະເຂົ້າຄ່າຂອງໃນຕົວເຄື່ອງໄດ້. ເຮົາທຳການປະກອບແລ້ວເບິດ ແລ້ວຄ່ອຍມາທຳການທົດລອງ. ຕົວເຄື່ອງນັ້ນເວລາພັບອອກພັບເຂົ້ານັ້ນມັນໃຊ້ງານໄດ້ປົກກະຕິ ບໍ່ມີບັນຫາໃນການພາບຫາຍເວລາພັບອອກພັບເຂົ້າ. ແລ້ວຕອນນີ້ກໍແມ່ນວ່ານຳຝາມາອັດ ແລ້ວກໍຫັນນັອດໃຫ້ຄົບເບິດທຸກຢ່າງ. ອາໄຫຼ່ເກົ່າເຮົາກໍຕ້ອງສົ່ງຄືນໃຫ້ກັບລູກຄ້າເນາະ ເພື່ອຈະແຈ້ງວ່າອາໄຫຼ່ເຮົາໄດ້ທຳການປ່ຽນແລ້ວ. ນີ້ກໍຄືຄຸນນະພາບຂອງຕົວຈໍທີ່ເຮົາໄດ້ມາ ທີ່ເປັນຄຸນນະພາບເດີມ ຄຸນນະພາບເກົ່າຂອງຕົວຈໍຂອງລູກຄ້າແບບ original ກໍຈະໄດ້ຄວາມຄົມຊັດແບບເດີມແບບເກົ່າໄປໃຊ້ງານ. ບໍ່ວ່າຈະເປັນການຕັດຕໍ່ ຫຼື ຖ່າຍພາບ ຫຼື ການເຮັດວຽກເຮັດງານ ກໍຈະສະບາຍຕາໄປໂດຍຕົງ ດ້ວຍຄວາມທີ່ລຶ້ງເຄີຍ. ຖ້າຜູ້ໃດທີ່ສົນໃຈຈະສ້ອມແປງ ຫຼືວ່າປຶກສາ ກໍສາມາດທັກຫາເຮົາໄດ້ເລີຍ.